ສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ, ຍິນດີຕ້ອນຮັບສູ່ຊ່ອງອາຄານ້ອຍ. ວັນນີ້ຢູ່ກັບຂ້ອຍຄຳສີ ແລະ ນີ້ຄືລາຍການວິຖີຊີວິດຂອງຄົນອາຄາເນາະ. ວັນນີ້ເຮົາຈະມາສະເໜີ ນີ້ຄືເຮົາ ພໍດີມື້ນີ້ເປັນເທດສະການໄຂ່ແດງຂອງອາຄາເນາະ, ແລ້ວກໍຂ້າແບ້ກິນ ນີ້ ຂ້າແບ້ນ້ອຍກິນ. ບໍ່ໄດ້ກິນເນື້ອແບ້ມານານເນາະ. ດຽວວັນນີ້ເຮົາຊິກິນອັນນັ້ນເນາະ, ຕັບມັນ ຕັບຫົວໃຈມັນ ກິນດິບໆ ໂອ້ ແຊບ ສົດໆ ຮ້ອນໆ ເອົາມາຈາກເຕົາເລີຍ. ນີ້ກຳລັງ ເອົາ ເຂົາກຳລັງອັນນັ້ນເນາະ ກຳລັງອັນນັ້ນ ເຜົາຂົນມັນຢູ່. ແບ້ໂຕນ້ອຍໆໜຶ່ງ ໂຕນ້ອຍເນາະ ເພາະວ່າບໍ່ໄດ້ຂ້າໝູ ແລ້ວກໍຂ້າແບ້ກິນພໍເປັນພິທີ. ອໍ ບໍ່ອຸດົງ. ໃຫ້ມັນສີບຢ່າງຊິ ໂຕນີ້ໂຕອ່ອນໆເນາະ, ໂຕແບ້ອ່ອນໆ 2-3 ເດືອນ ປະມານ 2 ເດືອນ 3 ເດືອນ. ນີ້ ທຳຄວາມສະອາດແລ້ວກໍຊິຜ່າທ້ອງມັນ ຈະເອົາເນື້ອມັນອອກ ຈະເອົາເຄື່ອງໃນມັນອອກມາ. ຫັ້ນນະ ຊິບວງ. ຄືມື້ນີ້ຝົນຕົກເນາະ ພໍດີເລີຍ ຝົນຕົກມາໄດ້ 3-4 ວັນ ລຽນຕິດ ລຽນຕິດນີ້ ບັນຍາກາດຝົນຕົກ. ຢູ່ຫຼັງບ້ານ ບໍ່ໄດ້ຢູ່ບ້ານຂ້ອຍເນາະ ນີ້ເນາະ ອີກໝູ່ບ້ານໜຶ່ງ ບໍ່ແມ່ນອີກໝູ່ບ້ານໜຶ່ງ ອີກບ້ານໜຶ່ງເນາະ. ອັນນີ້ບ້ານຂອງ ເຮືອນຂອງອາວ. ຕັດແຂນຕັດຂາມັນຮຽບຮ້ອຍແລ້ວເນາະ. ຂັ້ນຕອນຕໍ່ໄປຄືເຮົາລ້າງແລ້ວກໍຈະຜ່າທ້ອງມັນ. ຂ້ອຍຕ້ອງການຫົວໃຈມັນ ຕັບມັນ ໄປຕົ້ມນ້ຳເພຍນິດໜຶ່ງ. ໂອ້ ອາຈີ ຈີຫຍັງອະ ຈີຫາງອະເຈ ກູຫາງອະ ຄືກຳລັງຖາມອາວວ່າ ໂຕແບ້ນີ້ມັນຈະມີ ໂຕແພະ ຫຼືວ່າໂຕແບ້ນີ້ມັນຈະມີອັນນັ້ນບໍ່ ຈະມີອັນເພຍບໍ່ເນາະ? ເຂົາບອກວ່າມີ ມັນຄ້າຍໆກັບໂຕຟານເລີຍ. ທີ່ໄດ້ກິນຫົວໃຈແພະຄັ້ງແລກໃນຊີວິດ ຄືຜ່ານມາເຄີຍກິນຢູ່ ແຕ່ວ່າບໍ່ເຄີຍກິນແບບດິບໆເນາະ. ເຂົາບອກວ່າກິນໄດ້ຄືກັນ. ທີ່ມາຈາກ ນີ້ຜ່າທ້ອງມັນລະ. ຍັງອ່ອນໆຢູ່ເລີຍ ໂຕແບະ ໂຕແພະ ຫາໄດ້ 2 ເດືອນ 3 ເດືອນ. ໂອເຄ ທຸກຄົນລອງຕິດຕາມເບິ່ງເນາະ ຊິລອງກິນເບິ່ງ ບໍ່ເຄີຍກິນຈັກເທື່ອ. ເນື້ອມັນຄືກິນຢູ່ ແຕ່ບໍ່ເຄີຍກິນແບບເຄື່ອງໃນຕັບໄຕຂອງມັນ. ໂອ້ ບັນຍາກາດຝົນຕົກຕອນເຊົ້າໆ ປະມານ 7 ໂມງຕອນນີ້ເນາະ. ໂອ້ ນີ້ແຫຼະຢູ່ບ້ານນອກບ້ານນາ ໃຊ້ຊີວິດຢູ່ບ້ານນອກນາ. ຝົນຕົກແບບນີ້ໄປຫາກິນຫຍັງບໍ່ໄດ້ ກໍຢູ່ເຮືອນເນາະ ເພາະຢ່າງໜ້ອຍເຮົາກໍມີເຂົ້າກິນ ມີຜັກມີໝີ່ຢູ່ແລ້ວເນາະ. ມື້ໃດບໍ່ຢາກໄປ ເຮົາເລືອກໄດ້ນະ ເຮົາຊິໄປຫຼືວ່າບໍ່ໄປເນາະ ເລື່ອງເຮັດງານເຮັດວຽກແມ່ນຫຍັງ. ຄັນມື້ໃດເຮົາເມື່ອຍ ມື້ໃດຢາກພັກຜ່ອນກໍພັກຜ່ອນຢູ່ບ້ານເລີຍ ສະບາຍ. ມື້ໃດເຮົາພ້ອມແລ້ວກໍຈຶ່ງໄປເນາະ. ນີ້ແຫຼະໄລຟ໌ສະໄຕການໃຊ້ຊີວິດຢູ່ບ້ານນອກນາ. ເຮົາບໍ່ມີເງິນທອງມາກມາຍ ແຕ່ວ່າເຮົາເຕັມໄປດ້ວຍຄວາມສຸກເນາະ. ຢູ່ພ້ອມໜ້າພ້ອມຕາ ປະມານນີ້ແຫຼະ ຄົນເຮົາກໍບໍ່ຕ້ອງເລັ່ງລີບເນາະ ໃຊ້ຊີວິດຊ້າໆ ສະໂລໄລຟ໌. ຄວາມສຸກເລັກໆຈາກບົນດອຍເນາະ ສົ່ງໄປເຖິງທຸກຄົນທີ່ຢູ່ໃນເມືອງ ຢູ່ໃນທຸກມຸມໂລກເນາະ ໄດ້ເບິ່ງກັນ. ໂອເຄ ແລ້ວຕິດຕາມຕໍ່ຕອນເຮັດອາຫານ. ນີ້ ຕອນນີ້ເຮົາໄດ້ຕົວນີ້ແລ້ວເນາະ ເຮົາຊິໄປເຮັດກິນຢູ່ເຮືອນເອົາ. ດຽວເຮົາມາກິນຢູ່ພີ້ອີກທີໜຶ່ງ. ນີ້ ເນື້ອແພະ. ຝົນຕົກ ຝົນຕົກພີ່ນ້ອງເອີຍ. ຊ່ວງນີ້ອອກໄປໃສບໍ່ໄດ້ ເພາະສະນັ້ນຊິໄດ້ເຫັນບັນຍາກາດເດີມໆ ເຫັນໝູ່ບ້ານ ເຫັນຜູ້ຄົນປະມານນີ້ເນາະ. ຄືຊ່ວງເວລາຝົນຕົກແບບນີ້ຈະມີຂີ້ຕົມ ເພາະວ່າເສັ້ນທາງເນາະ ບໍ່ໄດ້ລາດຢາງແບບນີ້ ຄ່ອນຂ້າງລຳບາກ. ຝົນກໍວ່າຝົນ ແດດກໍວ່າແດດ ຄົນເຮົານີ້ກໍໄດ້. ນີ້ ຕອນນີ້ເຮົາເຮັດຈຽວເພຍ ຈຽວເພຍ ຈຽວເພຍເນາະ. ໄປຕົ້ມເພຍສຸກໆ ແລ້ວກໍໃສ່ ແລ້ວກໍນີ້ ຜັກຫອມ ຂາດບໍ່ໄດ້ ຈະມີຜັກຊີ ຜັກກ້ານກຳ ຜັກບົ່ວເນາະ ຫຼາຍໆແນວປົນກັນ. ຄືຕອນແລກໆວ່າຊິກິນແບບອັນນັ້ນເນາະ ຊິກິນແບບອັນແດງໆດິບໆເລີຍ ແຕ່ວ່າຢ້ານທາງຜູ້ຊົມທາງບ້ານເພິ່ນຊິລັງກຽດ ແລ້ວກໍໄປລວກໜ້ອຍໜຶ່ງ ມັນບໍ່ສຸກຄືເກົ່າ ແຕ່ວ່າຄ່ອຍໄປລວກເນາະ ໄປລວກໃຫ້ມັນແບບປ່ຽນສີໜ້ອຍໜຶ່ງ ຈຶ່ງກິນເລີຍ. ຈະມີກະເພາະ ຈະມີຕັບ ຈະມີຕັບເນາະ ຈະມີຫົວໃຈ ຈະມີນີ້ ເພຍ ແລ້ວກໍນີ້ກໍເນື້ອສົດໆເລີຍ ບໍ່ສຸກເນາະ. ໂອເຄ ຕອນນີ້ເຮັດແຈ່ວກ່ອນ ບໍ່ໄດ້ກິນເນື້ອແພະມານານ ລອງຊີມ. ໂອ້ ຂົມ ຂົມອີ່ຫຼີ. ໂອ້ ໜ້າກິນພີ່ນ້ອງເອີຍ. ໂອເຄ ຕອນນີ້ເຮົາຊິຈິບເຂົ້າເນາະ. ເອົາລະທຸກຄົນ ຫຼັງຈາກທີ່ເຮົາໃຊ້ເວລານານພໍສົມຄວນເນາະ ເຮົາກໍໄດ້ເນື້ອນີ້ ເນື້ອແພະສົດໆແບບນີ້ ນີ້ ສົດໆເລີຍ. ແຕ່ວ່າເຮົາໄປລວກນ້ຳຮ້ອນໜ້ອຍໜຶ່ງແລ້ວເນາະ. ແລ້ວກໍສິ່ງທີ່ຂາດບໍ່ໄດ້ກໍຄືແຈ່ວເພຍ ນີ້ ຂົມ. ແຕ່ວ່າສິ່ງທີ່ພິເສດ ພິເສດ ພິເສດທີ່ສຸດຂອງສຳລັບມື້ນີ້ເນາະ ຄືນີ້ ຕົວນີ້ເນາະ ແມ່ນເປັນເທດສະການໄຂ່ແດງຂອງອາຂ່າເນາະ ກໍເລີຍຕ້ອງມີໄຂ່ແດງແບບນີ້. ຄືສີຕົວເຮົາເຮັດຕົວນີ້ມັນຈະເປັນຢາ ບໍ່ມີສານເຄມີ ມີຫຍັງເນາະ. ຢາຕົວນີ້ມັນດີເຈັບທ້ອງ ເວລາເຈັບທ້ອງປວດທ້ອງອະໄລກິນ ຕົວສີຕົວນີ້ມັນເປັນຢາຊະນິດໜຶ່ງເນາະ ເປັນພືດໃບໄມ້ຊະນິດໜຶ່ງ ບໍ່ຮູ້ຊື່ຄືກັນ. ນີ້ ແດງແດງເລີຍ. ໂອເຄ ຕອນນີ້ເຮົາຊິປາດອັນນີ້ກ່ອນ. ຕາກ້ອງມາໝໍ້ພີ້ ຕາກ້ອງ. ນີ້ ອັນນີ້ຄືກະເພາະມັນ ກະເພາະ ອັນຕົວນີ້ບໍ່ໄດ້ຕົ້ມເນາະ ຕົວນີ້ເນາະ. ກະເພາະລວກຊື່ໆ ບໍ່ໄດ້ຕົ້ມ ລວກໜ້ອຍໜຶ່ງ. ນີ້ ແລ້ວກໍຫົວໃຈ. ອັນນີ້ຕັບ ອັນນີ້ໄສ້ມັນ ໄສ້ທີ່ເປັນເພຍເນາະ. ຄົນທີ່ບ້ານເຂົາກິນກ່ອນແລ້ວ ຍັງແຕ່ຂ້ອຍຄົນດຽວ. ອັນນີ້ເນື້ອມັນ ບໍ່ໄດ້ກິນເນື້ອແພະມານານ ໃນຮອບຫຼາຍໆປີເນາະ. ຄືຊ່ອງຂອງຂ້ອຍສ່ວນຫຼາຍຈະອອກໄປທາງອາຫານມາກກວ່າ ຄືໂດຍຄວາມຕັ້ງໃຈແລກໆເນາະ ຈະເປັນຊ່ອງທີ່ກ່ຽວກັບສະເໜີວິຖີຊີວິດການທ່ອງທ່ຽວແບບຕາມຊົນນະບົດຂອງລາວ ຂອງຫວຽດນາມ ຂອງອັນຫຼາຍໆປະເທດເນາະ. ຕໍ່ໄປຈະມີຄອນເທັນຫຼາຍໆຢ່າງ. ຄວາມຕັ້ງໃຈແລກໆຄືການທ່ອງທ່ຽວເນາະ ແຕ່ວ່າເຮັດໄປເຮັດມາມັນຈະມີຫຼາຍໆຄອນເທັນເຂົ້າມາ. ຂ້ອຍຊິບໍ່ຈຳກັດວ່າຊ່ອງຂອງຂ້ອຍຕ້ອງເຮັດກ່ຽວກັບອັນນີ້ ຂ້ອຍບໍ່ຈຳກັດເນາະ. ຂ້ອຍຄິດອອກແມ່ນຫຍັງຂ້ອຍກໍຊິເຮັດໃສ່ເນາະ. ບໍ່ວ່າການທ່ຽວປ່າ ການລ່າ ການທ່ອງທ່ຽວ ການສະເໜີວິຖີຊີວິດ ວັດທະນະທຳ ຮີດຄອງປະເພນີຂອງແຕ່ລະເຜົ່າເນາະ. ມັນຈະເບິ່ງໄດ້ທຸກແນວທຸກຢ່າງສຳລັບຊ່ອງຂ້ອຍເນາະ. ນີ້ໄຂ່ແດງ ໄຂ່ແດງ ແລ້ວກໍແຈ່ວເພຍ. ນີ້ ໂອ້ ຕົວນີ້ເນາະ ຕົວນີ້. ໂອເຄ ຕິດຕາມເຮົາຕອນນີ້ກິນເຂົ້າກັນ. ຕອນນີ້ເຮົາຊິຊິມຫົວໃຈມັນເປັນຄັ້ງແລກເນາະ. ນີ້ຫົວໃຈສົດໆກັບເຂົ້າໜຽວຮ້ອນໆ. ມາ ມາ ພີ່ຕາກ້ອງ. ໂອ້ ຈຽວເພຍ ຈຽວເພຍ ນີ້ເບິ່ງໄວ້. ລົດຊາດມັນຄ້າຍໆກັບເນື້ອຟັນນະ ມັນບໍ່ຕ່າງຫຍັງອະ. ເນາະ ຊິມກັບເຂົ້ານຳກັນ. ນີ້ ຍັງວ່າຢາກ ແມ່ ເອົາຊິມເບິ່ງ. ມາ ແມ່ຖາມວ່າສຸກຫຼືຍັງ? ບອກວ່າຍັງໄມ່ສຸກ. ນີ້ ອັນນີ້ ນີ້ຄືກະເພາະເນາະ ຊິໃຫ້ແມ່ຊິມເບິ່ງ. ເອົາ ເອົາແມ່ ເອົາມາ ເອົາລະ. ອັນນີ້ຄືຫຍັງ? ຄືດູໆ ຈິມແມ່ ຈິມແມ່. ສຸດຍອດ ສຸດຍອດ. ຫົວໃຈມັນເນາະ ຂ້ອຍມັກຫົວໃຈມັນ. ເອົາມີດຕາກ້ອງ ຫົວໃຈກັບຈຽວເພຍຂົມໆ. ບໍ່ໄດ້ໃຈ ເອົາບ່ວງຕັກເອົາ ເອົາຊ້ອນຕັກເອົາ. ເອົາຫະ ແມ່ບອກວ່າເພຍມັນອະລ່ອຍ ອະລ່ອຍ. ເຮົາກິນເລີຍ ອະລ່ອຍ ອະລ່ອຍ. ສຸດຍອດເລີຍ ສຸດຍອດເລີຍ. ກະເພາະມັນເນາະ ນີ້ລູກມັນກໍເປັນຕົວອ່ອນເນາະ ຕົວແພະຕົວອ່ອນ ແຕ່ເນື້ອມັນກິນສະໄພແລ້ວ. ນີ້ ນີ້ ອັນນີ້ຄືເພຍມັນ. ລາວຈະແບບໃດແຍ? ເຈົ້າລົດຊາດຂົມໆ ໜ້ອຍໜຶ່ງ. ບໍ່ແນ່ໃຈ ຕ້ອງເອົາຊ້ອນຕັກເອົາ. ຄັນຜູ້ໃດມັກເຂົ້າຂົ້ວ ໃສ່ເຂົ້າຂົ້ວກໍດີຄືກັນນະ ສຳລັບເພຍ ແຈ່ວເພຍ. ໃສ່ຫຍັງເນາະ? ນີ້ຄືໄຂ່ ໄຂ່ແດງ ນີ້ ໄຂ່ແດງ ໄຂ່ແດງ ເພາະວ່າເປັນເທດສະການໄຂ່ແດງເນາະ. ຄົນອາຂ່າຈະຢູ່ ບໍ່ວ່າຈະຢູ່ປະເທດໃດເນາະ ເຮັດຄືກັນຊ່ວງນີ້ແຫຼະ ແຕ່ວ່າມັນບໍ່ກົງກັບມື້ດຽວກັນ ແຕ່ວ່າໜ້າຈະຢູ່ໃນເດືອນນີ້ແຫຼະ ເພາະວ່າຊ່ວງຫຼັງຈາກທີ່ເຮົາເຮັດເທດສະການໄຂ່ແດງແລ້ວ ກໍຈະໄປສັກເຂົ້າໄຮ່ ຈະໄປເຮັດໄຮ່ ຈະໄປເຮັດນາ ໄຖນາ ແມ່ນຫຍັງປະມານນີ້ເນາະ. ສຸດຍອດ. ເອົາມາກິນໄຂ່ແດງໂຊ. ໂອເຄທຸກຄົນ ຕອນນີ້ຊິໃຫ້ອາມ່າກິນເຂົ້າແບບຈິງໆຈັງໆໜ້ອຍໜຶ່ງກ່ອນເນາະ. ສຳລັບຄລິບນີ້ກໍປະມານນີ້ເນາະ. ຄັນຜູ້ໃດມັກແລ້ວກໍຢ່າລືມກົດໄລກົດຕິດຕາມຊ່ອງອາຂ່ານ້ອຍເນາະ ແລ້ວກໍຢ່າລືມເຂົ້າໄປກົດຕິດຕາມແຟນເພຈຂອງອາຂ່ານ້ອຍຕາມນີ້ເລີຍເນາະ. ແລ້ວພົບກັນໃໝ່ໃນຄລິບໜ້າ. ຕອນນີ້ກິນເຂົ້າກ່ອນ. ອາມ່າ ບາຍບາຍ. ບາຍບາຍ.